ໃນຕອນບ່າຍຂອງວັນທີ 20 ພະຈິກທີ່ຜ່ານມານີ້ ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງບໍລິຄັນ ໄດ້ຈັດພິທີທຳລາຍຊິ້ນສ່ວນສັດປ່າ ແລະ ປ່ອຍສັດປ່າທີ່ຍັງມີຊີວິດຄືນສູ່ທຳມະຊາດ. ເປັນກຽດເຂົ້າຮ່ວມພິທີດັ່ງກ່າວຂອງທ່ານ ສົມໃຈ ແກ້ວສຸວັນ ເລຂາພັກເມືອງບໍລິຄັນ, ມີທ່ານ ດາລາພອນ ພົມສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີການນຳຂອງເມືອງ, ແຂກຖືກເຊີນ, ພະແນກການທີ່ກ່ຽວຂ້ອງຈາກແຂວງ, ຈາກເມືອງເຂົ້າຮ່ວມ. ໃນພິທີດັ່ງກ່າວ, ຕາງໜ້າກອງກວດກາປ່າໄມ້ເມືອງໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດ ແລະ ການລົງກວດກາຕົວຈິງ, ໄດ້ພົບເຫັນການລັກລອບຊື້ຂາຍສັດປ່າແບບຜິດກົດໝາຍ, ມີຊິ້ນສ່ວນສັດປ່າຄື ມີເງັນໜຶ່ງໂຕ, ເຕົ່າໜຶ່ງໂຕ, ກະຮອກມົນຫ້າໂຕ, ຮອນໜຶ່ງໂຕ, ເມັນໜຶ່ງໂຕ, ອົ້ນຍັງມີຊີວິດ 13 ໂຕ ແລະ ຊິ້ນສ່ວນໝູປ່າ 69 ກວ່າກິໂລກຣາມ. ຈຳນວນສັດປ່າດັ່ງກ່າວນີ້ແມ່ນເຈົ້າໜ້າທີ່ປ່າໄມ້ເມືອງຍຶດມາໄດ້, ຈຶ່ງໄດ້ຈັດພິທີທຳລາຍໂດຍການຝັງດິນ ແລະ ສ່ວນສັດທີ່ຍັງມີຊີວິດນັ້ນ ແມ່ນຈະໄດ້ນຳເອົາໄປປ່ອຍຄືນສູ່ທຳມະຊາດ. ທັງນີ້ກໍເພື່ອເປັນການສະແດງເຖິງການລັກລອບຊື້ຂາຍ ແລະ ລ່າສັດປະເພດຕ່າງໆ ແມ່ນຜິດຕໍ່ລະບຽບກົດໝາຍບ້ານເມືອງທີ່ພັກລັດຂັ້ນເທິງວາງອອກ.